Good morning from Erawan Hotel. The view in the morning from Erawan Hotel in Pakse. This is Mekong River and Phou Salao Mountain over there. The big Buddha on the top of the mountain over there. The big Buddha. ບັນຍາກາດຊ່ວງເຊົ້າໆ ຢູ່ທີ່ໂຮງແຮມເອລາວັນ ນະຄອນປາກເຊ. ຕອນນີ້ເວລາ 6 ໂມງຍັງພໍດີໃນຊ່ວງເຊົ້າ ເຊິ່ງວ່ານ້ຳຂອງຂຶ້ນມາຫຼາຍພໍສົມຄວນໃນຂະນະນີ້ ເນື່ອງຈາກວ່າຝົນຕົກໜັກຕິດຕໍ່ກັນເປັນເວລາຫຼາຍວັນ ເຮັດໃຫ້ແມ່ນ້ຳລຳເຊ ແມ່ນ້ຳຂອງ ມີການເພີ່ມຂຶ້ນຢ່າງຫຼວງຫຼາຍ. ບັນຍາກາດຮອບໆໂຮງແຮມ ແມ່ນ້ຳຂອງເດີນີ້ເດີ. ໂຮງແຮມເອລາວັນ ຣິເວີໄຊ ນະຄອນປາກເຊ. ຂົວຂ້າມຢູ່ຝັ່ງໝູ່ນັ້ນ ຂົວຂ້າມຈາກຝັ່ງປາກເຊໄປຫາຝັ່ງເມືອງໂພນທອງ ຈະຢູ່ຝັ່ງໝູ່ນັ້ນ. ແມ່ນ້ຳຂອງຖືວ່າເພີ່ມຂຶ້ນ. ຂະນະນີ້ພາຍຸບົວລອຍກຳລັງຈະພັດຜ່ານເຂົ້າມາທາງ ສປປ ລາວ ຂອງພວກເຮົາ. ຫ້ອງພັກຢູ່ທີ່ໂຮງແຮມເອລາວັນ ຫ້ອງສອງຕຽງ ຫາກແຕ່ວ່າມານອນຄົນດຽວ. ສຽງລົມພຸ້ນ ບູວາ ບູວາ. ຫວັງຢ່າງຍິ່ງວ່າປີນີ້ນ້ຳໄມ່ຖ້ວມນະ. ສຽງລົມ ລົມກະໂຊກແຮງ. ພະພຸດທະຮູບຢູ່ເທິງວັດພູສະເທົາ.